ສຳລັບບົດຮຽນນີ້ຈະແມ່ນບົດຮຽນທີ 9 ເນາະ Unit 9 Lesson 2 Parts of Body ຄືເກົ່າ. ແຕ່ວ່າສຳລັບບົດຮຽນນີ້ຈຸດປະສົງແມ່ນໃຫ້ນັກຮຽນຮຽນຮູ້ກ່ຽວກັບຄຳສັບກ່ຽວກັບຮ່າງກາຍ. ມາເລີ່ມຕົ້ນຂໍ້ທີ 1 ເນາະ, ຂໍ້ທີ 1 ຈະແມ່ນ vocabulary. ຕົວນີ້ແມ່ນຄຳວ່າ chest ເນາະ, chest ກໍຄືເອິກ, ໜ້າເອິກເນາະ chest. Elbow, elbow ກໍຄືແຂນສອກ. Shoulder, shoulder ຄືບ່າໄຫຼ່. Neck ຄໍ. Arm, arm ແຂນ. Hand ມືເນາະ, hand ມື. Foot ຕີນ. Toe ນິ້ວຕີນເນາະ. ໂອເຄ. Body ຮ່າງກາຍ, body ຮ່າງກາຍ. Ankle, ankle ກໍຄືຕາຕຸ່ມ ຕົວທີ່ຂໍ້ ຢູ່ນີ້ຂໍ້ຕີນ ປະມານນີ້ ankle ຕຸ່ມຂ້ອງ ອາຈານບໍ່ຮູ້ຄືກັນ. Finger, finger ກໍຄືນິ້ວ, ນິ້ວມື. Leg, leg ກໍຄືຂາ. Waist, waist ແອວ. Knee ເນາະ ຫົວເຂົ່າ. Stomach ເນາະ stomach ກໍຄືທ້ອງເນາະ ຫຼືວ່າກະເພາະ. Touch ແຕະ ຫຼືວ່າສຳຜັດເນາະ, ສຳຜັດ ຫຼືວ່າຈັບ touch. Because ເພາະວ່າ, because ເພາະວ່າ. Backyard, backyard ກໍຄືສວນຫຼັງບ້ານ ຫຼືວ່າເຮືອນ, ສວນຫຼັງເຮືອນ ສວນຫຼັງບ້ານ ໃຊ້ຄຳວ່າ backyard. ຂໍ້ທີ 2 ກໍແມ່ນອ່ານຕາມຄູຄືເກົ່າເນາະ. ບັດນີ້ຂໍ້ທີ 3, ຂໍ້ທີ 3 ນີ້ແມ່ນເພິ່ນຈະໃຫ້ເຮັດຫຍັງລະນີ້? Look at the picture ນະ and write the correct words into the box. ໃຫ້ເບິ່ງໃນຮູບພາບເນາະ ແລ້ວກໍຂຽນຄຳສັບຕ່າງໆໃສ່ໃນບັອກຕົວນີ້ເນາະ ຕົວສີຟ້ານີ້. ຕົວນີ້ກໍຈະມີເລີ່ມຈາກຄຳ A ເນາະ, ຄຳວ່າ ມີຫຍັງແດ່? ຄຳວ່າ ear ໃນນີ້ມີບົດຮຽນເຮົາແລ້ວຢູ່ໃນນີ້. ອາຈານຄິດວ່າໜ້າຈະດີກວ່າເນາະ, ເພິ່ນໜ້າຈະໃຫ້ບັອກຄຳສັບມາ ຫຼືວ່າຄູເນາະສອນ ຈະໃຫ້ລິສຂອງຄຳສັບຕົວນີ້ມາເນາະ ເພື່ອໃຫ້ນັກຮຽນໄດ້ສັງເກດເບິ່ງ ແລ້ວກໍມາຕື່ມໃສ່ວ່າ A ແມ່ນຫຍັງ B ແມ່ນຫຍັງເນາະ, ຂຽນໃສ່ໃນນີ້ ຈະສະດວກກວ່າເນາະ, ຈະສະດວກໃຫ້ນັກຮຽນກວ່າ ແລ້ວກໍຈະໄວກວ່າ. ບັດນີ້ຂໍ້ຕໍ່ໄປເນາະ, ຂໍ້ທີ 4 ແມ່ນ point and say. Point and say ກໍຄືຊີ້ແລ້ວກໍເວົ້າຄືເກົ່າເນາະ, ຄືບົດຮຽນທີ່ຜ່ານມາ. Work with a partner using the pictures in exercise 3 ເນາະ, ໃຫ້ເຮັດວຽກກ່ຽວເປັນຄູ່ ແລ້ວກໍໃຫ້ນຳໃຊ້ກິດຈະກຳຂໍ້ທີ 3 ນີ້ເນາະ, ໃຊ້ຮູບທີ່ຂໍ້ທີ 3 ນີ້ 3 ເນາະ, to point and say words and in the example given. ແລ້ວກໍເວົ້າເປັນຄຳສັບເນາະ, ຊີ້ແລ້ວກໍເວົ້າເປັນຄຳສັບຕ່າງໆອອກມາ. ຕົວຢ່າງວ່າ ຄົນທີໜຶ່ງເນາະ A ກໍຊີ້ໃສ່ point ຊີ້ໃສ່ຂາເນາະ, ແລ້ວກໍ B ກໍບອກວ່າ leg ເນາະ, ຄົນ A ຊີ້ໃສ່ຄໍ B ກໍວ່າ neck ຫຍັງປະມານນີ້. ຂໍ້ທີ 5 ສຳລັບຂໍ້ທີ 5 ເປັນ match ເນາະ, matching ກໍຄືເປັນພາສາລາວໃສ່ກັບພາສາອັງກິດເນາະ, ອັງກິດໃສ່ພາສາລາວ ຄຳສັບນີ້ເນາະ. ສຳລັບຂໍ້ທີ 1 ແມ່ນແລ້ວໆເນາະ, ໃຫ້ພວກເຮົາຂີດຄຳສັບເຫຼົ່ານີ້ໃສ່ກັນ. ບັດນີ້ຂໍ້ທີ 6 ເນາະ, ສຳລັບຂໍ້ທີ 6 ແມ່ນ read and answer ກໍຄືອ່ານແລ້ວກໍຕອບຄືເກົ່າ. ອ່ານຂໍ້ຄວາມເນາະ ຂ້າງລຸ່ມນີ້ ແລ້ວກໍຕອບຄຳຖາມ. ເລີ່ມຈາກຄຳວ່າ ແສງ is 13 years old ເນາະ, ແສງ is 13 years old ແສງອາຍຸ 13 ປີ. He is in year 1 of the lower secondary school. ລາວຢູ່ໃນຊັ້ນ ມ.1 ເນາະ, ປີທຳອິດຂອງຊັ້ນມັດທະຍົມຕອນຕົ້ນເນາະ ຫຼືວ່າຊັ້ນ ມ.1. He has got black and short hair. ລາວມີຜົມດຳ ແລະ ສັ້ນເນາະ, ມີຜົມສັ້ນດຳ. He has two big eyes ເນາະ, ລາວມີຕາໃຫຍ່ສອງໜ່ວຍ. His nose is long and small. ດັງຂອງລາວແມ່ນຍາວ ແລະ ກໍນ້ອຍ. After school, he usually works in his backyard. ຫຼັງຈາກເລີກໂຮງຮຽນເນາະ ລາວກໍມັກຈະເຮັດວຽກ ຕາມປົກກະຕິແລ້ວ ລາວຈະເຮັດວຽກຢູ່ທີ່ສວນຫຼັງບ້ານຂອງລາວ with his father ກັບພໍ່ຂອງລາວ. He is not tired because he has two big arms and hands. ລາວບໍ່ເມື່ອຍເນາະ ເພາະວ່າລາວມີແຂນສອງຂ້າງເນາະທີ່ໃຫຍ່ ແຂນ ແລະ ມືສອງຂ້າງທີ່ໃຫຍ່ວ່າຊັ້ນ. ງົງໆໜ້ອຍໜຶ່ງ. ໂອເຄ. He sometimes plays football with his friends. ບາງເທື່ອລາວເນາະ ຫຼິ້ນເຕະບານກັບເພື່ອນຂອງລາວ on weekends ເນາະ ໃນວັນທ້າຍອາທິດ. ຕອບເນາະ ຄຳຖາມເຮົາກໍຈະມີຄຳວ່າ How old is ແສງ ເນາະ ແສງອາຍຸຈັກປີ? What year is he in school? ຕອນນີ້ລາວຮຽນຢູ່ປີໃດ? What does he do after school? ລາວເຮັດຫຍັງຫຼັງຈາກເລີກໂຮງຮຽນ? What does he sometimes do on the weekends? ແລະ ໃນວັນທ້າຍອາທິດເນາະ ຫຼືວ່າວັນເສົາວັນອາທິດ ບາງເທື່ອລາວເຮັດຫຍັງ? ຕໍ່ໄປເນາະ ຈະແມ່ນ listen and do ເນາະ play the games with the teachers and your friends ເນາະ Simon Say ກໍຈະເປັນເກມ Simon Say ເນາະ ເປັນຕົວຢ່າງວ່າ Simon ວ່າ touch your head ເນາະ ແລ້ວກໍນັກຮຽນກໍ touch your head ກໍ touch ແລ້ວກໍຈັບຫົວເນາະ touch your head ຫຍັງປະມານນີ້. ກໍມີ Simon Say Simon ຈະແມ່ນ teacher ເນາະ Simon Say close your eyes ແລ້ວກໍນັກຮຽນຫຼັບຕາເນາະ ນັກຮຽນກໍຈະຫຼັບຕາພວກເຂົາ. Teacher ເວົ້າວ່າ sit down ເນາະ ກໍນັກຮຽນກໍ don't do it because Simon did not say ເນາະ ແລ້ວກໍນັກຮຽນກໍບໍ່ຕ້ອງນັ່ງເນາະ ເພາະວ່າ Simon ບໍ່ໄດ້ເວົ້າເນາະ ຖ້າເປັນ Simon ເວົ້າແລ້ວເຮົາຈຶ່ງເຮັດຕາມ ຖ້າບໍ່ແມ່ນ Simon ເວົ້າແລ້ວເຮົາກໍບໍ່ໄດ້ເຮັດຕາມ ປະມານນີ້ເນາະ. ອາຈານກໍບໍ່ເຄີຍໃຊ້ເກມນີ້ ກິດຈະກຳນີ້ຈັກເທື່ອເນາະ ກ່ຽວກັບ Simon Say. ໂອເຄ ມານີ້ຂໍ້ທີ 8 ເນາະ ຂໍ້ທີ 8 ຈະແມ່ນກ່ຽວກັບການຂຽນເນາະ Describe yourself using text in exercise 6. ພັນລະນາກ່ຽວກັບຕົວເອງເນາະ ໂດຍໃນການນຳໃຊ້ຮູບແບບກັນກັບບົດອ່ານໃນຂໍ້ທີ 6 ນີ້ເນາະ ເປັນຕົວຢ່າງ My name is blah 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 ໄປ. ໂອເຄເນາະ ບົດຮຽນຕົວນີ້ບໍ່ຫຼາຍເນາະ ມີແຕ່ແປດຂໍ້ ແລ້ວກໍເບິດເທົ່ານີ້ເນາະ ບໍ່ມີຫຍັງ ເທົ່ານີ້ແຫຼະເນາະ. ກໍຫຼັກໆກໍຄືຮຽນກ່ຽວກັບຄຳສັບກ່ຽວກັບພາກສ່ວນຕ່າງໆຂອງຮ່າງກາຍເນາະ ໜ້ອຍໜຶ່ງ.